ການທີ່ເຮົາເຮັດຄລິບມັນກໍຂຶ້ນຢູ່ກັບດວງຄືກັນໄດ໋ ແມ່ນບໍ່ພີ່ນ້ອງ? ບາງຄົນກໍເຮັດເອົາແທ້ເອົາວ່າພີ່ນ້ອງ ເຮັດລົງຄູ່ມື້ຄູ່ມື້ ມື້ລະເທົ່າໃດຄລິບ ຄລິບກໍຍັງບໍ່ໄປເນາະ. ບໍ່ໄດ້ເວົ້າຫຼາຍຄົນແລ້ວ ຍົກຕົວຢ່າງຄືສາວສານີ້ແຫຼະ. ບາງມື້ກໍລົງຮອດສີ່ຫ້າຄລິບກໍບໍ່ໄປຈັກຄລິບ, ບາງຄລິບກໍບໍ່ຮອດພັນ, ບາງຄລິບກໍ 100 200. ແຕ່ບາງຄົນດວງດີ ເຮັດຄລິບກໍຖືກກັບດວງ ກໍຄລິບກໍໄປແຕະປັງໆເນາະພີ່ນ້ອງ, ເປັນຕາສະອອນເຂົາຫັ້ນ. ແບບເຮົາພາດເຮັດເອົາແທ້ເອົາວ່າເດ້ ຕັ້ງໃຈເຮັດຄລິບ, ບາງຄົນກໍ 2-3 ປີ 4-5 ປີ ຈຶ່ງໄດ້ອັນການສ້າງຈາກເນື້ອຫາກໍມີໄດ໋ພີ່ນ້ອງ. ເຮັດຄລິບເພື່ອຜ່ານການສ້າງລາຍໄດ້ຈາກເນື້ອຫາກໍວ່າຍາກແລ້ວ, ໄດ້ການສ້າງເນື້ອຫາມາກໍຖ້າໃຫ້ຄົນເບິ່ງກໍແຮ່ງຍາກກວ່າເກົ່າພີ່ນ້ອງເອີຍ. ຜ່ານລະບົບເຂົາແລ້ວ ແຕ່ກໍຍັງບໍ່ຜ່ານນັ້ນ ແຕ່ກໍຍັງບໍ່ຂຶ້ນຟີດ ຍັງບໍ່ຜ່ານເພິ່ນເຟສບຸກທັງຫຼາຍເນາະ. AI ບໍ່ດັນໃຫ້ກໍຄືເກົ່າ ຄລິບບໍ່ໄປພີ່ນ້ອງເອີຍ. ຖ້າ AI ດັນ ເຮົາກໍໃຊ້ເວລາມັນ ເວລາມັນໄດ້ ແລ້ວມັນກໍຊິສົ່ງເຄື່ອງມືສ້າງລາຍໄດ້ມາໃຫ້ເຮົາ. ອັນນີ້ AI ບໍ່ດັນ ກໍຄລິບເຮົາບໍ່ໄປ ເວລາມັນກໍບໍ່ໄດ້ຄືເກົ່າພີ່ນ້ອງເອີຍ. ຄົນຕິດຕາມຫຼາຍກໍຄືເກົ່າ ເຮົາຕ້ອງຜ່ານກົດເກນຂອງເພິ່ນນັ້ນລະເນາະພີ່ນ້ອງ. ເຟສບຸກກໍເຮັດອີ່ຫຍັງກໍຕາມ ມັນກໍຕ້ອງມີກົດມີເກນຂອງມັນ ເໝືອນຄືກັບເຮົາເຮັດງານຢູ່ບໍລິສັດນີ້ແຫຼະ. ເພິ່ນກໍທົດສອບຄວາມອົດທົນເຮົາຄືກັນນັ້ນແຫຼະເນາະພີ່ນ້ອງ ບໍ່ວ່າຊິເຮັດງານຢູ່ຊິເລີກໍຕາມ ເພື່ອຊິຜ່ານໂປເນາະພີ່ນ້ອງ. ເຮັດງານຢູ່ໂຮງງານກໍຍັງເປັນ 2-3 ເດືອນ ບາງຄົນກໍຕໍ່ໄປອີກ 3 ເດືອນ ກໍເປັນ 6 ເດືອນ. ເຮົາເຮັດຄລິບນີ້ກໍຄືກັນນັ້ນລະເນາະ ເຮົາຕ້ອງໃຊ້ຄວາມພະຍາຍາມຂອງເຮົາ ເພິ່ນຊິເບິ່ງຄວາມຂະຫຍັນດຸໝັ່ນຂອງເຮົາຄືກັນນັ້ນລະ. ແນວເລີກໍສູ້ຊົນໄປນຳກັນນີ້ແຫຼະ ຊາວຄຣີເອເຕີທັງຫຼາຍເນາະ ຊ່ອຍກັນນີ້ແຫຼະ ເຮົາເຮັດວຽກແນວດຽວກັນເນາະ ເຮົາເປັນຄຣີເອເຕີຄືກັນ.